ມາອີກແລ້ວຫວາ ໂຕນ້ອຍ? ນາງຟ້າຈະໃຫ້ພອນໂຕນ້ອຍອີກ ຂໍມາໄດ້ສາມຢ່າງ. ຢາກໃຫ້ພໍ່ເຊົາຮ້າຍໂຕນ້ອຍ. ພໍ່ຮ້າຍສຽງດັງແຮງ ໂຕນ້ອຍຢ້ານ. ພອນຂໍ້ທີສອງ ຢາກໃຫ້ແມ່ເຊົາຫຍິກແຂນໂຕນ້ອຍ ໂຕນ້ອຍເຈັບ. ຢາກໃຫ້ພໍ່ແມ່ຮັກໂຕນ້ອຍ ແລະ ພວກເຮົາມີຄອບຄົວທີ່ອົບອຸ່ນນຳກັນ. ເອົາລະ ນາງຟ້າຈະມອບພອນທັງສາມຂໍ້ໃຫ້ຕອນນີ້ເລີຍ. ຈົ່ງໃຫ້ເດັກນ້ອຍໄດ້ພອນທັງສາມຂໍ້ຈາກທ່ານເອງ, ມັນຄົງຈະບໍ່ເປັນພຽງຝັນ. ນອນກ່ອນເດີ ນາງຟ້າ. ຮ່ວມກັນຢຸດການໃຊ້ຄວາມຮຸນແຮງຕໍ່ເດັກ.